ເຮລໂລ ສະບາຍດີ ສະບາຍດີທຸກຄົນ ສະບາຍດີແມ່ບ້ານ. ສະບາຍດີອ້າຍອຸ່ນ ສະບາຍດີ FC ທັງພາຍໃນ ແລະ ຕ່າງປະເທດ. ມື້ນີ້ກໍມີຂ່າວດ່ວນຂ່າວຮ້ອນອີກແລ້ວພີ່ນ້ອງເອີຍ ໜຶ່ງວັນພັນເຫດການແທ້ໆ ພີ່ນ້ອງເນາະ. ເພາະວ່າທີ່ຜ່ານມານີ້ ເຮົາກໍໄດ້ມີຂ່າວກ່ຽວກັບການປ່ຽນແປງເລື່ອງກົດໝາຍບ້ານເມືອງ. ມື້ນີ້ກໍມີຂ່າວອອກມາໃໝ່ ແມ່ບ້ານຈະມາສະຫຼຸບໃຫ້ຟັງສາມຂ່າວໃຫຍ່ທີ່ວ່າມັນເກີດຂຶ້ນພາຍໃນອາທິດນີ້ວ່າມີຫຍັງແດ່ເນາະ. ໃນວັນທີ 21 ເດືອນ 8 ທີ່ຜ່ານມາ ຄືຫຼາຍໆຄົນໄດ້ຮູ້ຈັກວ່າ ທາງລັດຖະບານອາເມລິກາເນາະ ສານໄດ້ຕັດສິນຍົກເລີກກ່ຽວກັບການຍຸຕິການຂໍວີຊາ ສຳລັບຄົນທີ່ຈະມາຢູ່ສະຫະລັດອາເມລິກາແບບຖາວອນນັ້ນມີ 75 ປະເທດ, ໜຶ່ງໃນນັ້ນກໍມີປະເທດລາວເຮົານຳ. ຫຼັງຈາກນັ້ນກໍໄດ້ມີການປົດລັອກ, ທຸກຄົນກໍດີໃຈ, ໂອເຄ, ຕຽມພ້ອມ, ຕຽມຕົວວ່າຈະໄດ້ຍື່ນຄຳຮ້ອງເຂົ້າໄປເພື່ອທີ່ຈະຂໍວີຊາຖາວອນມາຢູ່ສະຫະລັດອາເມລິກາເນາະ. ຫຼັງຈາກນັ້ນສອງສາມມື້ຜ່ານມາ, ໃນວັນທີ 24 ເດືອນ 8 ປີ 2026 ກໍໄດ້ຍິນຂ່າວມາອີກວ່າ ຈະໄດ້ມີການເພີກຖອນວີຊາສຳລັບ B1 B2. B1 ແມ່ນຫຍັງ? B1 ແມ່ນສຳລັບຄົນທີ່ມາຂໍວີຊາທຸລະກິດ, ມາເຮັດທຸລະກິດ. B2 ແມ່ນສຳລັບຄົນທີ່ຂໍວີຊາມາຢ້ຽມຢາມຄອບຄົວ ຫຼືວ່າມາທ່ອງທ່ຽວ. ແລ້ວຫຼັງຈາກນັ້ນ ເຂົາເຈົ້າ ທາງລັດຖະບານເພິ່ນກໍໄດ້ລວບລວມຈຳນວນຄົນທີ່ວ່າເຂົ້າມາໃນຂໍວີຊາສອງປະເພດນີ້ B1 B2 ປະມານ 200,000 ໃບ ທີ່ທາງລັດຖະບານເພິ່ນວາງແຜນວ່າຈະມີການຍົກເລີກ ເພາະວ່າຄົນທີ່ເຂົ້າມາປະເພດນີ້ ມັນກ່ຽວຂ້ອງກັບການຂໍວີຊາເພື່ອການລີ້ໄພກໍວ່າແມ່ນເນາະ ເພື່ອເຂົາເຈົ້າຍື່ນຂໍເພື່ອລີ້ໄພ ເພື່ອບໍ່ຢາກກັບບ້ານ. ແລ້ວຫຼັງຈາກນັ້ນ ມໍ່ໆມານີ້ເນາະ ຂ່າວລ່າສຸດ ລ່າສຸດແທ້ໆກໍຄືມື້ນີ້ເອງເນາະ ວັນທີ 26 ເດືອນ 8 ປີ 2026 ກໍມີຂ່າວໃໝ່ອອກມາອີກເນາະ. ຂ່າວນັ້ນແມ່ນຫຍັງ ອ້າຍອຸ່ນຮູ້ບໍ່? ຂ່າວໃໝ່ນັ້ນເນາະ ເພິ່ນກະໃຜຈະວາງແຜນຂໍວີຊາໄປທ່ຽວສະຫະລັດອາເມລິກາເນາະ ດຽວນີ້ລັດຖະບານທຣຳເພິ່ນໂຈະໄວ້ຊະກ່ອນ. ແມ່ນເນາະພີ່ນ້ອງ ອັນນີ້ແມ່ນຂ່າວລ່າສຸດຂອງມື້ນີ້ ທາງລັດຖະບານໂດນັລ ທຣຳ ເພິ່ນໄດ້ມີການສັ່ງໂຈະການອອກວີຊາທົ່ວໂລກເນາະ ການໂຈະການສຳພາດຂໍວີຊາກໍວ່າແມ່ນເນາະພີ່ນ້ອງ. ພີ່ນ້ອງ ວັນທີ 26 ເດືອນ 8 ປີ 2026 ອັນນີ້ກໍແມ່ນຂ່າວລ່າສຸດ ທີ່ທາງລັດຖະບານໂດນັລ ທຣຳ ໄດ້ອອກຄຳສັ່ງລະງັບການສຳພາດວີຊາເນາະ ທົ່ວໂລກເນາະ ບໍ່ແມ່ນແຕ່ວ່າປະເທດໃດປະເທດໜຶ່ງ ເພິ່ນລະງັບການໃຫ້ຍຸຕິເນາະ ຜູ້ໃດມີ appointment ຫຼືວ່າການມີຕາຕະລາງນັດສຳພາດ ແມ່ນເຂົາເຈົ້າຂໍໂຈະເນາະ. ໂຈະແບບນີ້ແມ່ນໝາຍຄວາມວ່າບໍ່ຮູ້ວ່າມື້ໃດຈະກັບມາເປີດອີກ ແຕ່ວ່າມັນກໍມີລາຍລະອຽດເນາະ ແມ່ບ້ານຈະມາເລົ່າໃຫ້ທຸກຄົນຟັງ ເຮົາກໍມາຮຽນຮູ້ໄປນຳກັນເນາະພີ່ນ້ອງເນາະ. ມັນອາດຈະມີຜົນກະທົບຕໍ່ພີ່ນ້ອງລາວເຮົາ ຜູ້ທີ່ຢູ່ທາງປະເທດລາວ ທີ່ກຳລັງຈະຍື່ນຂໍວີຊາຖາວອນທີ່ຈະມາຢູ່ສະຫະລັດອາເມລິກາ ບໍ່ວ່າຈະເປັນວີຊາແຕ່ງງານ ຫຼືວ່າວີຊາຄອບຄົວທີ່ວ່າພໍ່ແມ່ປະກັນເອົາລູກ ຫຼືວ່າລູກປະກັນເອົາພໍ່ແມ່ທີ່ຈະມາຢູ່ສະຫະລັດອາເມລິກາ. ປັດຈຸບັນນີ້ເພິ່ນໄດ້ສັ່ງໂຈະເນາະ ກ່ຽວກັບການນັດຂໍສຳພາດນັ້ນເອງເນາະພີ່ນ້ອງເນາະ. ໂຄສົກກະຊວງການຕ່າງປະເທດສະຫະລັດເປີດເຜີຍວ່າ ກະຊວງໄດ້ເລີ່ມໂຄງການຝຶກອົບຮົມເຈົ້າໜ້າທີ່ສະຖານທູດ ແລະ ສະຖານກົງສຸນສະຫະລັດທຸກແຫ່ງທົ່ວໂລກ ແລະ ປັບປ່ຽນນັດໝາຍບໍລິການວີຊາ ເພື່ອໃຫ້ເຈົ້າໜ້າທີ່ໄດ້ຮັບການອົບຮົມດັ່ງກ່າວ. ຢ່າງໃດກໍຕາມ, ກະຊວງການຕ່າງປະເທດບໍ່ໄດ້ເປີດເຜີຍລາຍລະອຽດ ແລະ ໄລຍະເວລາການອົບຮົມເນາະ. ນອກຈາກລະບຸວ່າການອົບຮົມມີເປົ້າໝາຍເພື່ອຊ່ວຍໃຫ້ເຈົ້າໜ້າທີ່ກົງສຸນ ແລະ ສາມາດຄັດກອງຜູ້ສະໝັກທີ່ອາດຈະເພິ່ງພາສະຫວັດດີການຂອງລັດຖະບານຂອງອາເມລິກາ ແລະ ເພື່ອໃຫ້ເຈົ້າໜ້າທີ່ປະເມີນຜູ້ສະໝັກວີຊາທຸກຄົນໄດ້ຢ່າງຮອບຄອບ ແລະ ມາດຕະຖານດຽວກັນ. ຜູ້ສະໝັກວີຊາຖາວອນທີ່ມີນັດສຳພາດ ສະຖານທູດ ແລະ ສະຖານກົງສຸນສະຫະລັດ ຈະໄດ້ຮັບອີເມວແຈ້ງ ເລື່ອນນັດ ແລະ ຈະໄດ້ຮັບແຈ້ງວັນນັດໝາຍໃໝ່ໃນພາຍຫຼັງ. ໝາຍຄວາມວ່າ ຖ້າຫາກວ່າຄົນໃດໄດ້ຍື່ນໃບສະໝັກເຂົ້າໄປແລ້ວ ແລະ ໄດ້ຮັບການນັດໝາຍເພື່ອທີ່ຈະໄປສຳພາດ, ໃຫ້ທຸກໆຄົນໄດ້ຕິດຕາມກ່ຽວກັບອີເມວຂອງຕົວເອງເນາະ, ທາງສະຖານທູດ ຫຼືວ່າທາງກົງສຸນປະຈຳແຕ່ລະປະເທດນັ້ນໆ ເຂົາເຈົ້າຈະສົ່ງອີເມວມາບອກເຮົາວ່າ ການເລື່ອນນັດສຳພາດໃນຄັ້ງໃໝ່ນັ້ນມື້ໃດ ໃຫ້ຕິດຕາມເນາະ. ອັນນີ້ມັນກະເປັນອີກຂ່າວໜຶ່ງທີ່ວ່າ ກຳລັງມາໃໝ່ ຂ່າວມາໃໝ່ ຈາກທີ່ວ່າເພິ່ນວ່າປົດລັອກ ວ່າທຸກຄົນສາມາດຍື່ນຟອມເຂົ້າໄປໄດ້ເນາະ, ຍື່ນຟອມເຂົ້າໄປສະໝັກ, ແຕ່ວ່າມາມື້ນີ້ເຮົາໄດ້ຍິນວ່າທາງສະຖານທູດທົ່ວໂລກເນາະ ໄດ້ມີການໂຈະຊົ່ວຄາວໃນການ ສຳພາດ ນັດສຳພາດເນາະ. ເພາະວ່າຄັນຜູ້ໃດມີນັດສຳພາດ ອັນນີ້ແມ່ນໃຫ້ກວດເບິ່ງອີເມວຂອງຕົວເອງເດີພີ່ນ້ອງເດີ, ເພາະວ່າເພິ່ນວ່າຈະມີການເລື່ອນນັດໃນການສຳພາດ. ຖ້າຫາກວ່າການສຳພາດຄັ້ງຕໍ່ໄປ ຫຼືວ່າການສຳພາດຄັ້ງໃໝ່ນັ້ນ ແມ່ນເພິ່ນຈະແຈ້ງບອກທາງອີເມວນັ້ນເອງເນາະ. ຖ້າຫາກຜູ້ໃດໄດ້ວີຊາແລ້ວ ອັນນີ້ບໍ່ມີບັນຫາ ບໍ່ໄດ້ກ່ຽວກັນ. ແມ່ນ. ແລ້ວກະເຮົາກະເດີນທາງໄດ້. ແມ່ນ. ສຳລັບນີ້ເຮົາເວົ້າເພື່ອສຳລັບຄົນຈະວາງແຜນໄປຂໍວີຊາໄປທ່ອງທ່ຽວບໍ່ ອັນນີ້ທຸກສິ່ງທຸກຢ່າງໂຈະໄວ້ຊະກ່ອນ. ແມ່ນເນາະ, ອັນນີ້ແມ່ນເພິ່ນເວົ້າເຖິງເລື່ອງກ່ຽວກັບວ່າການໂຈະການສຳພາດເນາະ, ເລື່ອນນັດການສຳພາດກະວ່າແມ່ນເນາະ ຫຼືວ່າແມ່ນການໂຈະແບບຊົ່ວຄາວໂດຍທີ່ບໍ່ມີກຳນົດກະວ່າແມ່ນ, ເພາະວ່າທາງກະຊວງການຕ່າງປະເທດຂອງສະຫະລັດອາເມລິກາ ເພິ່ນບໍ່ໄດ້ບອກວ່າ ມື້ໃດຈະເປີດເນາະ, ມື້ໃດເພິ່ນຈະເປີດ ແລະ ມີກຳນົດກອບເວລາຮອດໄລຍະສ່ຳໃດ, ແຕ່ວ່າເພິ່ນບອກແຕ່ວ່າ ເນື້ອຫາໃຈຄວາມທີ່ສຳຄັນ ຈຸດປະສົງຂອງເພິ່ນແມ່ນເພິ່ນມີໂຄງການຝຶກອົບຮົມພະນັກງານຂອງສະຖານທູດ ຫຼືວ່າພະນັກງານຂອງຢູ່ໃນກົງສຸນນັ້ນເອງ ຂອງເຈົ້າໜ້າທີ່ເນາະ ເພື່ອທີ່ຈະໄດ້ມາ ບ້ານເຮົາຮ້ອງຄ້າຍໆຄືບ້ານເຮົາເນາະ ພາສາຢູ່ບ້ານເຮົາວ່າ ຄືຄົນໄປຝຶກອົບຮົມ ໄປຮຽນການເມືອງ ເພື່ອຫຍັງ? ເພື່ອວ່າຈະມາຄັດກອງຜູ້ທີ່ຍື່ນໃບສະໝັກຂໍວີຊານັ້ນເອງເນາະ. ເພື່ອຫຍັງ? ເພື່ອປ້ອງກັນບໍ່ໃຫ້ບຸກຄົນດັ່ງກ່າວນັ້ນມາເປັນພາລະຂອງລັດຖະບານຢູ່ສະຫະລັດອາເມລິກາ ເພື່ອຄວາມແນ່ນອນຂອງເຂົາເຈົ້ານັ້ນເອງເນາະ. ອັນນີ້ກະເປັນອີກຂ່າວໜຶ່ງທີ່ວ່າຫຼາຍຄົນກະຕົກໃຈກະວ່າແມ່ນ. ເພາະວ່າຫຍັງ? ເພາະວ່າເຮົາກຳລັງຈະໄປສຳພາດ ຮອດມື້ນັດແລ້ວ ບັງເອີນເນາະ ປ່ຽນໃຈອີກແລ້ວ. ແມ່ນໆ ນີ້ແຫຼະເພິ່ນວ່າບຸນມີແຕ່ກຳບັງ. ແມ່ນ. ທຸກສິ່ງທຸກຢ່າງບໍ່ແນ່ນອນເນາະ. ແມ່ນ. ເພາະວ່າອາດຈະມື້ນີ້ ດຽວນີ້ວ່າເປີດ ບໍ່ພໍເທົ່າໃດວ່າໂຈະໄວ້ຊະກ່ອນ. ແມ່ນ ໆ ເພາະວ່າໃຜໆກໍຮູ້ເນາະ ໂດນັລ ທຣຳ ລັດຖະບານທຣຳເນາະ ເພິ່ນກະປ່ຽນໃຈໄດ້ທຸກເວລາ. ແມ່ນໆ ທຸກສິ່ງທຸກຢ່າງກະສ່ຳວ່າຂຶ້ນຢູ່ກັບເພິ່ນວ່າ ຂຶ້ນກັບການຕັດສິນໃຈຂອງເພິ່ນ ແມ່ນ ວ່າເພິ່ນຈະເຮັດແນວໃດ. ບ້ານເມືອງເພິ່ນກະມີສານມີຫຍັງ ແຕ່ວ່າເພິ່ນກະ ເຮົາກະບໍ່ຮູ້ວ່າເພິ່ນເຮັດໄດ້ແນວໃດເນາະ. ອັນນີ້ແມ່ນການໂຈະ ແມ່ນທາງກະຊວງການຕ່າງປະເທດເປັນຜູ້ອອກມາປະກາດຂ່າວເນາະ ພີ່ນ້ອງເນາະ. ເຮົາກະຕິດຕາມໄປນຳກັນວ່າ ແມ່ນ ອີກສອງສາມມື້ມັນຊິເກີດຫຍັງຂຶ້ນ, ແຕ່ວ່າໃນມໍ່ໆສອງສາມອາທິດຂ້າງໜ້ານີ້ເນາະ ພີ່ນ້ອງເນາະ, ເຮົາກະລໍຖ້າຟັງເບິ່ງວ່າ ກ່ຽວກັບວ່າການເພີກຖອນວີຊາປະເພດ B1 B2 ສຳລັບຄົນໃດເນາະ ທີ່ມາສະຫະລັດອາເມລິກາ ມາໃນນາມວີຊາທ່ອງທ່ຽວ ຫຼືວ່າວີຊາທຸລະກິດ ໃນຊ່ວງປີ 2016 ຫາ 2026 ກໍຄືປັດຈຸບັນ ໃນຊ່ວງກອບເວລາ 10 ປີ. ຖ້າຫາກວ່າຜູ້ໃດຖືວີຊາທ່ອງທ່ຽວ ມາໃນນາມທ່ອງທ່ຽວແລ້ວບໍ່ຢາກກັບບ້ານ, ຫຼັງຈາກບໍ່ຢາກກັບບ້ານແລ້ວ ເຮົາກໍຈະຫາວິທີ ຢູ່ຕໍ່ເນາະ ເຮັດວິທີໃດເພື່ອເຮົາຈະໄດ້ຢູ່ຕໍ່ສະຫະລັດອາເມລິກາແບບຖືກກົດໝາຍ. ບັງເອີນເຮົາຄິດວ່າສິ່ງທີ່ເຮົາຂໍໄປນັ້ນມັນຖືກກົດໝາຍ, ແຕ່ວ່າປັດຈຸບັນນີ້ມັນອາດຈະເປັນການທີ່ຢູ່ແບບຜິດກົດໝາຍ, ກໍຄືວ່າບາງຄົນອາດຈະຖືກກົດໝາຍແທ້, ເນື່ອງຈາກວ່າຫຼາຍຄົນທົ່ວໂລກທີ່ເຂົ້າມາຢູ່ສະຫະລັດອາເມລິກາເນາະ, ບາງຄົນໄປຂໍຍື່ນຟອມທີ່ໄປຂໍລີ້ໄພທາງການເມືອງກໍວ່າແມ່ນ, ເຫດຜົນນານາປະການຂອງແຕ່ລະຄົນມັນກໍບໍ່ຄືກັນ. ແລ້ວຫຼັງຈາກນັ້ນເຂົາເຈົ້າຈະເບິ່ງ ທາງລັດຖະບານນີ້ເຂົາເຈົ້າຈະກວດຄົ້ນຄືນກ່ຽວກັບຜູ້ທີ່ມາຂໍລີ້ໄພເນາະ ມາໃນນາມທ່ອງທ່ຽວແລ້ວມາຍື່ນຟອມຂໍລີ້ໄພຢູ່ທີ່ສະຫະລັດອາເມລິກາ. ອັນນີ້ແມ່ນເຂົາເຈົ້າອາດຈະກວດຄົ້ນຄືນ ບໍ່ແມ່ນອາດຈະ ເຂົາເຈົ້າກຳລັງຈະກວດຄືນ ແລ້ວເພິ່ນກໍບອກວ່າອີກ 2-3 ອາທິດຂ້າງໜ້າ ເຂົາເຈົ້າຈະປະກາດອອກມາ. ແມ່ນ ໝາຍຄວາມວ່າເພິ່ນມີຊື່ຢູ່ໃນລິສຂອງເພິ່ນແລ້ວນີ້. ແມ່ນ ເພິ່ນກໍປະກາດຕົວເລກອອກມາແລ້ວ. ສົມມຸດວ່າໃຜ ພີ່ນ້ອງໃຜກໍບໍ່ໄດ້ເວົ້າໃຫ້ຢ້ານເນາະ ກໍເວົ້າໃຫ້ລະມັດລະວັງ ແບບຕຽມຕົວໄວ້ ຕຽມໃຈໄວ້. ແມ່ນ. ເຮົາກໍຟັງໄປເນາະ ວ່າເພິ່ນຊິເຮັດແນວໃດ. ເພາະວ່າຕາມທີ່ແມ່ບ້ານເຄີຍໄດ້ຍິນຜ່ານມາເນາະ ອາດຈະມີພີ່ນ້ອງລາວເຮົາຈຳນວນໜຶ່ງທີ່ວ່າມາໃນຊ່ວງໄລຍະນີ້ 2016 ຫາ 2026 ຊ່ວງໄລຍະເວລາ 10 ປີ. ບາງຄົນອາດຈະຄິດວ່າ ໂອ້ ເຮົາໄປຢູ່ຕ່າງລັດ ເຊິ່ງເປັນລັດນ້ອຍໆ ເຈົ້າໜ້າທີ່ທີ່ວ່າເຂົາເຈົ້າບໍ່ໄດ້ເຂັ້ມງວດເລື່ອງການຍື່ນຟອມ ຂໍຟອມ ອາດຈະມີຈຳນວນໜຶ່ງທີ່ຍື່ນຟອມເຂົ້າໄປຂໍເພື່ອລີ້ໄພເນາະ ຍື່ນຟອມເຂົ້າໄປຂໍລີ້ໄພເພື່ອທີ່ຈະໄດ້ຢູ່ສະຫະລັດອາເມລິກາ ໂດຍທີ່ແບບວ່າເຮົາມາໃນນາມທ່ອງທ່ຽວລະ ເຮົາມາຢູ່ນີ້ ເຮົາບໍ່ຢາກກັບ. ມີຄົນແນະນຳວ່າ ໂອ້ ເຈົ້າເຮັດແບບນີ້ເນາະ ເຮັດຄືຂ້ອຍນີ້ ຂ້ອຍເຄີຍເຮັດ. ຂ້ອຍໄດ້ລະນີ້ ຂ້ອຍໄດ້ລະ ແລ້ວເຮົາກໍເຮັດໄປເນາະ. ປັດຈຸບັນນີ້ແມ່ນເຂົາເຈົ້າຈະມີການກວດຄືນ ແຕ່ວ່າຖ້າຫາກວ່າເຂົາເຈົ້າກວດພໍ້ຈະເຮັດແນວໃດ? ຫຼັງຈາກທີ່ເຂົາເຈົ້າກວດພໍ້ແລ້ວ ເຂົາເຈົ້າຈະສົ່ງເຮົາກັບຄືນປະເທດຕົ້ນທາງເລີຍບໍ່? ອັນນີ້ເຂົາເຈົ້າບອກວ່າເຂົາເຈົ້າຈະຍັງບໍ່ສົ່ງກັບຄືນໄປປະເທດຕົ້ນທາງ ແຕ່ວ່າເຂົາເຈົ້າອາດຈະມີການນັດໝາຍເພື່ອໄປສຳພາດອີກເທື່ອໜຶ່ງ ເພື່ອເຂົາເຈົ້າຈະເບິ່ງວ່າເຫດຜົນທີ່ເຮົາຂໍລີ້ໄພນັ້ນ ລີ້ໄພໃນກໍລະນີໃດ ເຫດຜົນໃດທີ່ມາຂໍລີ້ໄພຢູ່ສະຫະລັດອາເມລິກາ. ຖ້າຫາກວ່າເຫດຜົນຟັງຂຶ້ນພຽງພໍ ເຂົາເຈົ້າກໍອາດຈະພິຈາລະນາໄປອີກແບບໜຶ່ງ ອີກຂັ້ນຕອນໜຶ່ງ. ແຕ່ຖ້າຫາກວ່າເຫດຜົນບໍ່ພຽງພໍ ນ້ຳໜັກບໍ່ພຽງພໍ ເຮົາອາດຈະຖືກສົ່ງກັບເມືອຍັງປະເທດຕົ້ນທາງ ຫຼືວ່າອາດຈະຖືກຍົກເລີກກ່ຽວກັບການຂໍລີ້ໄພນັ້ນເອງ. ອັນນີ້ມັນກະເປັນສິ່ງທ້າທາຍສຳລັບຄົນໃດທີ່ຍື່ນຟອມຂໍລີ້ໄພຢູ່ທີ່ສະຫະລັດອາເມລິກາ ສຳລັບພີ່ນ້ອງລາວເຮົາເນາະ ເພາະວ່າເຮົາຖືວີຊາທ່ອງທ່ຽວມາ ແລ້ວເຮົາໄປຂໍລີ້ໄພ ເຂົາເຈົ້າອາດຈະຖາມວ່າ ອ້າວ ເຈົ້າມາໃນນາມທ່ອງທ່ຽວ ມາໃນນາມຢ້ຽມຢາມ ແລ້ວເຈົ້າມາຂໍລີ້ໄພນີ້ເພື່ອຫຍັງ? ແມ່ນ ແລ້ວເຂົາເຈົ້າກໍຈະເບິ່ງຊ່ວງເວລາເນາະ 2016 ຫາ 2026 ໃນຊ່ວງເວລານີ້ ວ່າມັນເກີດຫຍັງຂຶ້ນສຳລັບໂຕເຈົ້າ ເຈົ້າມາລີ້ໄພໃນກໍລະນີໃດ ເຫດຜົນໃດ? ເຈົ້າໜ້າທີ່ເພິ່ນອາດຈະສອບຖາມ ອາດຈະສຳພາດ. ແຕ່ວ່າຖ້າຫາກວ່າຜູ້ໃດຕົກໃນກໍລະນີແບບນີ້ ສິ່ງທີ່ຄວນຕຽມຕົວກໍຄື ໜຶ່ງ ຕຽມໃຈ ຕຽມພ້ອມ ແລ້ວກໍຕຽມເງິນໄວ້ເນາະ. ຕຽມເງິນໄວ້ແນວໃດ? ຖ້າຫາກວ່າເຈົ້າໜ້າທີ່ເພິ່ນບອກວ່າ ໂອ້ ເພິ່ນແຄນເຊິລ ເຮົາຈະເຮັດແນວໃດໃນອະນາຄົດຂ້າງໜ້າເນາະ? ອັນນີ້ຖືວ່າ ຖ້າຫາກວ່າເຂົາເຈົ້າປະກາດອອກມາແບບນີ້ ມັນກໍມີຄວາມສ່ຽງສູງ. ຍົກຕົວຢ່າງຄື ແມ່ນ ກໍລະນີທີ່ເພິ່ນປະກາດອອກມາວ່າຈະສົ່ງຄົນລາວທີ່ຢູ່ຜິດກົດໝາຍກັບບ້ານໃນຈຳນວນ 4,850 ຄົນ ເຮົາກໍຄິດວ່າມັນເປັນພຽງຂ່າວ ມັນອາດຈະເປັນໄປບໍ່ໄດ້ ເພາະວ່າທາງປະເທດລາວບໍ່ຮັບເອົາ. ແມ່ນ ແຕ່ມັນກໍເກີດຂຶ້ນແລ້ວ ມັນເປັນຄວາມຈິງ. ແມ່ນ ຈັ່ງໃດກໍຢ່າເນາະ ກໍຕຽມໄວ້ເນາະ. ແມ່ນ ແມ່ນ. Just in case happen. ແມ່ນເນາະ. ເພື່ອວ່າເຮົາຈະໄດ້ຕຽມເນື້ອຕຽມຕົວ ຕຽມເງິນ ແມ່ນ ເພື່ອອະນາຄົດເຮົາ. ແມ່ນ. ເພາະວ່າຢູ່ນີ້ເຮົາກໍບໍ່ມີຫຍັງສິ່ງທີ່ແນ່ນອນເນາະ ວ່າກົດໝາຍຂອງເພິ່ນກໍປ່ຽນໄປຄູ່ມື້ ແຕ່ລະມື້ ແຕ່ລະເວັນໄປ. ແມ່ນ. ເອົາຫຍັງບໍ່ແນ່ນອນ. ແມ່ນ ແມ່ນ ມັນບໍ່ແນ່ນອນເນາະ ມັນບໍ່ແນ່ນອນ. ແລ້ວອີກຢ່າງໜຶ່ງມັນກໍມີຜົນກະທົບ ເພາະວ່າຫຍັງ? ເພາະວ່າເຮົາ ແມ່ນຢູ່ວ່າເຮົາເຂົ້າເມືອງມາຖືກກົດໝາຍ ມັນຜິດກົດໝາຍທີ່ວ່າເຮົາຢາກຢູ່ຕໍ່ເນາະ. ແມ່ນ ອັນນັ້ນແຫຼະ ອັນນັ້ນແຫຼະແມ່ນເຮົາຄິດວ່າມັນອາດຈະບໍ່ມາເຖິງເຮົາເນາະ ແຕ່ວ່າປັດຈຸບັນນີ້ມັນຫຍັບເຂົ້າມາໃກ້ໂຕເຮົາເຂົ້າທຸກມື້ເນາະ. ອັນນີ້ກໍຝາກໄວ້ໃຫ້ທຸກຄົນເອົາໄປຄິດເບິ່ງເນາະ ຖ້າຫາກວ່າຜູ້ໃດຕົກຢູ່ໃນກໍລະນີນີ້ ຫຼືວ່າຍາດພີ່ນ້ອງຄົນລາວເຮົາຄົນໃດທີ່ມາຢູ່ອາເມລິກາແລ້ວໄປຍື່ນຂໍລີ້ໄພເນາະ ອັນນີ້ກໍຕ້ອງປຶກສາຫາລືກັນວ່າ ຄັນສົມມຸດວ່າມັນເກີດ ເຮົາຊິໄປຊອກວິທີປ້ອງກັນ ວິທີແກ້ໄຂແບບໃດ ອັນນີ້ເຮົາຄິດໄວ້ລ່ວງໜ້າ. ວາງແຜນເນາະ ວາງແຜນໄວ້ລ່ວງໜ້າ. ແມ່ນ ຄັນບໍ່ເປັນລະກໍ ກໍດີ. ແມ່ນ. ຄັນວ່າມື້ນັ້ນມາເຖິງເຮົາແລ້ວ ເຮົາກໍຈະໄດ້ກຽມພ້ອມ. ແມ່ນແລ້ວ. ໂອເຄເນາະ ພີ່ນ້ອງເນາະ ອັນນີ້ກໍເປັນອີກຂ່າວໜຶ່ງທີ່ມັນເກີດຂຶ້ນ ໜຶ່ງວັນພັນເຫດການເນາະພີ່ນ້ອງ. ເອົາໄວ້ວ່າຕິດຕາມນຳກັນໄປເລື້ອຍໆ ວ່າຕື່ນເຊົ້າມາມັນຈະມີຂ່າວຫຍັງໃໝ່ໆຂຶ້ນມາໃຫ້ເຮົາໄດ້ຕິດຕາມເນາະ. ຕິດຕາມກັນຕໍ່ໄປເນາະພີ່ນ້ອງເນາະ. ພົບກັນໃໝ່ຄລິບໜ້າ. ບາຍບາຍ. ບາຍບາຍ.